ເວລາທີ່ທຸກຄົນຂາດທຶນຕິດຕໍ່ກັນ ຫຼື ພາດຫຼາຍອໍເດີ ແນ່ນອນສິ່ງແລກທີ່ທຸກຄົນຈະຄິດນັ້ນກໍຄື ຄິດຢາກຈະເອົາຊະນະກັບຕະຫຼາດ ຫຼືວ່າຢາກຈະແກ້ພອດຄືນ. ແຕ່ສິ່ງສຳຄັນບໍ່ແມ່ນການທີ່ຈະເອົາຊະນະຕະຫຼາດ, ແຕ່ໃຫ້ທຸກຄົນຄິດຫາວິທີແກ້ໄຂວ່າຈະເຮັດແນວໃດຈັ່ງຈະສາມາດຢູ່ລອດໃຫ້ກັບຕະຫຼາດໄດ້ດົນ ແລະ ມີກຳໄລຕໍ່. ດຽວມື້ນີ້ສິ່ງສຳຄັນທີ່ສຸດແມ່ນຄິມຈະຍົກມາໃຫ້ທຸກຄົນເບິ່ງນຳກັນ. ສິ່ງແລກທີ່ຄິມບໍ່ຢາກໃຫ້ທຸກຄົນຄິດນັ້ນກໍຄື ຢ່າຄິດທີ່ຈະເອົາຊະນະຕະຫຼາດ ໃນເມື່ອໃນຈັງຫວະນັ້ນເຮົາບໍ່ສາມາດເຂົ້າຕະຫຼາດໄດ້ແລ້ວ. ຖ້າເຈົ້າເຂົ້າຕະຫຼາດໃນຊ່ວງນັ້ນທີ່ຄິດຈະເອົາຊະນະຕະຫຼາດ, ແນ່ນອນເທົ່າກັບເຈົ້າເພີ່ມຄວາມສ່ຽງໃຫ້ກັບພອດຂອງຕົວເອງ. ຖ້າທຸກຄົນເຂົ້າອໍເດີຫຼາຍໄມ້ເນາະ ແລ້ວພາດຫຼາຍອໍເດີ ແນ່ນອນຄວາມຄິດ ຫຼືວ່າຈິດໃຈຂອງເຮົາກໍຈະເລີ່ມປ່ຽນເນາະ, ເລີ່ມມີອາລົມທີ່ຮຸນແຮງ ເຮັດໃຫ້ຢາກຈະອໍອິນ, ສຸດທ້າຍພອດແຕກ. ອັນນີ້ຄືບໍ່ແນະນຳເດັດຂາດ. ສອງມາຄື ຕ້ອງໄປຄິດຫາເນາະ ວ່າໂຕເອງຜິດພາດໃນຈຸດໃດ, ໄດ້ເຮັດຕາມແຜນທີ່ໂຕເອງວາງໄວ້ລະບໍ່, ການຕັ້ງເປົ້າໄດ້ເດ້ ເປົ້າເສຍເດ້ເນາະ ເປັນແບບໃດ, ໄດ້ເຮັດຕາມແຜນລະບໍ່. ຖ້າທຸກຄົນບໍ່ເຮັດຕາມແຜນເນາະ, ທຸກຄົນເຮັດນອກແຜນ, ແນ່ນອນທຸກຄົນກໍຈະຕິດລົບໄດ້ຄືກັນ. ແຕ່ສິ່ງສຳຄັນຫຼັກໆແມ່ນຢາກໃຫ້ທຸກຄົນວາງແຜນແລ້ວໃຫ້ເຮັດຕາມແຜນຂອງໂຕເອງ, ບໍ່ແມ່ນເຮັດຕາມອາລົມ. ສາມ ໃນເມື່ອທີ່ເຮົາເຂົ້າຕະຫຼາດບໍ່ໄດ້ແລ້ວ, ເຮົາຄວນຢຸດທັນທີ, ບໍ່ຄວນທີ່ຈະໄປຕໍ່ກັບຕະຫຼາດອີກ. ຖ້າເຈົ້າໄປຕໍ່ກັບຕະຫຼາດ ພາດມາແລ້ວຫ້າອໍເດີ, ອໍເດີທີຫົກກໍພາດຄືເກົ່າ, ອໍເດີທີເຈັດກໍພາດຄືເກົ່າ, ຍ້ອນວ່າເຮົາເຂົ້າຕະຫຼາດນະທຸກຄົນ ຫົກອໍເດີ ຫຼືວ່າເຈັດອໍເດີນະ ມັນເກີນທີ່ຈະຮັບໄດ້ແລ້ວເນາະ. ທຸກຄົນຕ້ອງຄິດຊະວ່າ ເຈົ້າຕັ້ງເປົ້າໄດ້ແລ້ວ ເຈົ້າຕ້ອງຕັ້ງເປົ້າເສຍແລ້ວ ເຈົ້າຕ້ອງຍອມຮັບໃຫ້ໄດ້ວ່າການເທຣດການລົງທຶນມັນມີຄວາມສ່ຽງ. ຖ້າທຸກຄົນຂາດທຶນ ແຕ່ບໍ່ຍອມທີ່ຈະຮັບວ່າຕົວເອງຂາດທຶນນະ, ນັ້ນແຫຼະຄືຈຸດອ່ອນທີ່ຈະເຮັດໃຫ້ເຈົ້ານະ ໄປຕໍ່ກັບຕະຫຼາດ ແລະ ມີໂອກາດທີ່ຈະພອດແຕກໄດ້. ທ້າຍແລ້ວຂໍຝາກຫາທຸກຄົນເນາະ ທີ່ກຳລັງເທຣດ ກຳລັງລົງທຶນຢູ່ຕອນນີ້ ໃຫ້ທຸກຄົນໂຟກັສທີ່ກຳໄລ ແລະ ແຜນການເທຣດທີ່ດີ. ຢ່າໄປໂຟກັສທີ່ຕະຫຼາດ, ຢ່າຄິດທີ່ຈະເອົາຊະນະຕະຫຼາດພາຍໃນມື້ດຽວ, ແຕ່ໃຫ້ທຸກຄົນເຮັດຕາມແຜນ ແລະ ສະໝ່ຳສະເໝີກັບມັນ. ແນ່ນອນທຸກຄົນຈະສ້າງກຳໄລ ແລະ ກຳໄລຈະມາຫາເຈົ້າເອງ ຖ້າເຈົ້າເຮັດຕາມແຜນໄດ້. ຄິມຈະສະຫຼຸບສັ້ນໆໃຫ້ທຸກຄົນຟັງນຳກັນ. ການທີ່ເຮົາແພ້ຕິດຕໍ່ກັນເນາະ ບໍ່ແມ່ນວ່າເຮົາຈະລຸກຂຶ້ນໄປສູ້ກັບມັນ ຫຼືວ່າຢາກຈະຄິດເອົາຊະນະຕະຫຼາດໃນທັນທີ, ແຕ່ໃຫ້ທຸກຄົນຄິດກ່ອນວ່າທຸກຄົນຂາດທຶນຕິດຕໍ່ກັນນີ້ເປັນຈຳນວນຫຼາຍໄມ້ ຫຼືວ່າຈຳນວນຕົ້ນທຶນທີ່ສູງເນາະ. ທຸກຄົນຜິດພາດໃນຈຸດໃດ, ນຳຈຸດນັ້ນມາແກ້ໄຂ ແລ້ວປັບປຸງເອົາຕົວເອງ, ບໍ່ແມ່ນວ່າທີ່ຈະເຂົ້າໄປຊາດໃນຈັງຫວະດຽວ, ອັນນີ້ຄືຜິດຢ່າງແຮງເນາະ, ເພາະວ່າການເທຣດການລົງທຶນມັນກໍມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນສະເໝີ.